ສະບາຍດີພີ່ນ້ອງ ມື້ນີ້ຍາຍຫຼາຍຢູ່ໄຮ່ຢູ່ນາຄືເກົ່າເດີ. ນີ້ນາຍາຍຫຼາຍ ນາຍາຍຫຼາຍເດ້ນີ້ ຍາຍຫຼາຍມາຫວ່ານເຂົ້າເດ້. ແລ້ວມື້ນີ້ກໍລົງມາປັ່ນຄະນ້າ ຄະນ້ານະລຸລົງຫ້ວຍ. ອັນນີ້ນະຫ້ວຍບ້ານຍາຍຫຼາຍເດ້ ຮ່ອງ ບໍ່ແມ່ນຫ້ວຍດອກນ້ອຍໆ. ຝົນຕົກແລ້ວນ້ຳເຕັມ ອັນນີ້ລະຖ້ວມໂລດ. ນາຍາຍຫຼາຍນະ ມັນຕ່ຳເດ້ ມັນແປະອັນນີ້ຢູ່ ສ່ຳກັນກັບລະດັບໄຮ່ນາ ລື່ນໜ້ອຍດຽວເດ້. ນາຍາຍຫຼາຍນະ ບ່ອນໄຖແລ້ວນີ້ ຫວ່ານແລ້ວນີ້ ຄານີ້ແຫຼະ ຂຶ້ນເມືອພຸ້ນແຫຼະ ເມືອຫາຖຽງອັນນັ້ນພຸ້ນແຫຼະ ບ່ອນກົກມ່ວງຂຽວຫຸ້ມເຊິ່ງກົກຂາມໂຕນະ. ຄາຫັ້ນແລ້ວກໍມາຮອດແດນຮົ້ວໂຕນີ້ ນີ້ເດ້ ລົງມານີ້ ກໍໄປຮອດພຸ້ນ ແຈໂຕນັ້ນເດີ. ຍາຍຫຼາຍນະ ທ່ຽວມາເຮັດນານະ ບໍ່ໄດ້ຫຼວງບໍ່ໄດ້ຫຼາຍໃດ ແຕ່ວ່າມາຍ້ອນຜີສັງ ມາຍ້ອນຄວາມມັກເດີ. ຄັນຜູ້ບໍ່ມັກກໍບໍ່ເຮັດ ຄືວ່າຫັ້ນແຫຼະເນາະ. ເດ້ ອັນນີ້ຍາຍຫາກມັກເດ້ ຢູ່ຮົ່ມກົກເປົ້າໄດ໋ ປ້ານຄະນ້າຮ້ອນ ແລ້ວກໍຢູ່ຮົ່ມນີ້ເດ້ ເຢັນໆ ກົກເປົ້ານ້ອຍໆດອກ ຢູ່ແຄມຮ່ອງນີ້. ຄັນນ້ຳຫຼາຍແລ້ວກະນ້ຳຊອດຫ້ວຍນີ້ແລ້ວກະຢູ່ບໍ່ໄດ້ ດອນນີ້ກະນ້ຳຖ້ວມ ຖ້ວມໝົດໄດ໋ແຖວນີ້ ຖ້ວມໝົດ. ຄັນຍາມແລ້ງພັດມີຮູກະປູແດງໄດ໋ ແຖວນີ້ໄດ໋ ຮູກະປູແດງ ແຄມຫ້ວຍນີ້ມີ. ອັນນັ້ນກໍກໍໄມ້ໄຜ່ ໄຜ່ຂີ້ ໄຜ່ມັນໝູຫັ້ນແຫຼະ ແຕ່ວ່າມັນຊິຕາຍລະ ເຂົາຈູດມັນ. ປີແລ້ວນີ້ກໍ ປີກາຍກໍຈູດເດ້ ບໍ່ໄດ້ມີໜໍ່ໄດ໋ ພໍດີຮົກຊື່ໆໄດ໋. ອັນຫ້ວຍນີ້ກໍຊິໄດ້ກິນປາກໍບໍ່ໄດ້ກິນເນາະ. ເປັນຫຍັງເດ້ ຍາຍຫຼາຍບໍ່ມີເງິນຫຼາຍໆຄືເພິ່ນ ຍາຍຫຼາຍຢາກມາຈົກເລາະນີ້ ເຮັດຄອງໃສ່ໄກ່ ເອົາປາທຳມະຊາດຈົກເລາະນີ້. ຕັ້ງແຕ່ແດນນາຍາຍພີ້ແຫຼະນີ້ ທາງຫຼັງນີ້ ຫວ່າງປ່າກໍເປົ້ານີ້ ຂຶ້ນໄປຮອດພຸ້ນແຫຼະ ກົກຈານໂຕນະພຸ້ນ ຜາກໍໄຜ່ໂຕນະພຸ້ນແຫຼະ. ແຕ່ສຸດອັນນີ້ກໍໄດ້ກິນຫຼາຍເຕີບ. ແຕ່ກີ້ນັ້ນມີພີ່ອ້າຍລາວ ຄົນໃສ ຄົນຊຽງໃໝ່ລຳປາງ ລາວມາເປັນເຂີຍຊູ ມາຢູ່ນຳເອື້ອຍຢູ່ໃນນີ້ ລາວຂຸດຫຼຸມນີ້ແຫຼະ ບ່ອນນີ້ແຫຼະ ລາວຂຸດຫຼຸມ ບ່ອນເຫັນຢູ່ນີ້ ມັນຖົມເບິດແຫຼະ. ແຕ່ຊຸມຍາຍຫຼາຍຍັງນ້ອຍ ປ້າ ປາຫຼາຍໆເດ້ວ່າຊັ້ນນະ. ແຕ່ວ່າພີ່ອ້າຍເພິ່ນກໍຕາຍແລ້ວ ເພິ່ນເສຍດົນແລ້ວ ໄດ້ 10 20 30 ປີແລ້ວບໍ່ຈັກ ແລ້ວກໍບໍ່ມີໃຜສືບທອດ. ນານີ້ກໍລາວແຫຼະຊາວ ພີ່ອ້າຍມາຊາວ ທາງເທິງ ທາງເທິງຈົນຈ້ຳເຮືອນ ເຮືອນຍາຍຫຼາຍໄດ້ແນມໄປເຫັນຫຼັງຕຳອິດ ສັງກະສີແດງໆ ອັນນີ້ນະ ເຮືອນນາ ຖືວ່າຖຽງນາ ຄັນເວົ້າຢ່າງໜຶ່ງ. ສຳລັບຍາຍຊິເປັນເຮືອນແລະສອງຫ້ອງ ເກົ້າຕົ້ນເສົາກະ ອັນນະເປັນເຮືອນ ຄັນຖຽງນາລະແບບໂຕນັ້ນເນາະ ແບບຢູ່ໃນກົກສຳພໍໂຕນັ້ນລະ ຍາຍຫຼາຍຫ້ອງຖຽງແບບນະ. ອັນນີ້ນະຫ້ອງເຮືອນເດ້ ຂ້ອຍບໍ່ເຄີຍມີເຮືອນເດ້ ຂ້ອຍຫ້ອງເຮືອນ. ຄັນມາເຮັດນາຍາມນັ້ນກະນອນຢູ່ຫັ້ນ ພັກຜ່ອນ ກິນເຂົ້າ. ດຽວນີ້ເຢັນໆ ກ້ອງຕາລາງຍາຍນະ ເຢັນໄດ໋. ເອີ ສ່ຳນີ້ໄດ໋ ບ້ານອັນນີ້ນະ ອັນທາງພຸ້ນນະ ທາງພາກເຮືອນຍາຍຫຼາຍເຂົ້າໄປໃນພຸ້ນນະ ເປັນໃນບ້ານ ເປັນກາງບ້ານ ບ້ານແຕ່ດັ້ງແຕ່ເດີມ ແຕ່ປຸແຕ່ປູພຸ້ນແຫຼະ. ແຕ່ກີ້ກໍມີຈັກຫຼັງເຮືອນ 70-80 ດຽວນີ້ຫຼາຍແລ້ວ ຂະຫຍາຍອອກຈົນພຸ້ນ ຮອດທາງອອກຫີນຊິວ. ທາງພຸ້ນກໍຕໍ່ກັບບ້ານໂພນຕູມເລີຍ ບ່ອນປ່າ ປ່າອັນນັ້ນນະ ອັນເດີນໜ້າເຂົາຊື່ໆ ແລະທາງຟາກກຳນັ້ນນະ ເປັນທາງແປນກັນເລີຍກັບບ້ານໂນນຕູມ ຕໍ່ກັນ. ບ້ານໂພນຕູມນະເປັນບ້ານເຜົ່າບລູ ທາງຂ້ອຍນະເຜົ່າຜູ້ໄທ ຕິດກັນບລູກັບຜູ້ໄທ. ແຕ່ຟາກຮ່ອງເບື້ອງນີ້ນະ ຟາກຮ່ອງໄປເບື້ອງນັ້ນນະ ມີແຕ່ບລູເບິດໄດ໋. ແຕ່ຂ້ອຍກໍຢູ່ນຳບລູໄດ໋ ຜູ້ໄທເທົ່ານີ້ນີ້ແຫຼະ. ແຕ່ຄາບ່ອນກົກໄມ້ນະ ມາຫາຖຽງອັນນີ້ ມາຫາຂ້ອຍນີ້ ຜູ້ໄທ ປູ່ຍ່າສູ່ຂ້ອຍ. ເອົ້າ ຄືຊິແມ່ນປູ່ຍ່າ ຖ້າຂ້ອຍກໍຊິເປັນເຊື້ອສາຍຂອງເຜົ່າບລູແຫຼະ ຈັ່ງໄດ້ດິນນາຕອນນີ້. ແຕ່ປຸແຕ່ປູພຸ້ນໃດ໋ ແຕ່ກີ້ນ້ອຍໆໜຶ່ງ ສັບຊາວອອກມາ ຈັ່ງໄດ້ກວ້າງສ່ຳນີ້. ແຕ່ກີ້ມີສາມສີ່ໄຮ່ເລາະ ນັ້ນແຫຼະເນາະ. ນາແຕ່ກີ້ພັດເອົາຈົກຂຸດ ແຕ່ອັນນີ້ກໍເອົາຈົກຂຸດໄດ໋ ບໍ່ໄດ້ເອົາລົດດູດໄດ໋. ອ້າຍຂຸດແຕ່ກີ້ພຸ້ນ ຈົນວ່າຄະນາວະວຶກກະເບິດຫັ້ນລະ. ມື້ນີ້ເຂົາກໍມາປ້ານນີ້ ແຕ່ກີ້ມີກົງໄຮໃຫຍ່ໆຢູ່ໃນນີ້ນະ ຮາກໄມ້ໄຮສອດພຸ້ນສອດພີ້. ຍາມຝົນນະລຸຮອດກາງໄຮ່ນາພຸ້ນ ລຸລົງຮ່ອງອັນນີ້ແຫຼະນ້ຳ. ແລ້ວຍາຍມາຂຸດລອງເບິ່ງຫັ້ນເດ ສອດກັນກັບໄຮ່ນາເລີຍ. ຮູລົມກະຕຸກນ້ຳດື່ມ 20 ລິດພຸ້ນໃດ໋ ບ່ອນຂ້ອຍສັກສຽມໄວ້ນີ້. ຮູແມ່ນເບິດລະ ສອດແຕ່ຫ້ວຍຂຶ້ນໄປຫາບ່ອນຂ້ອຍສັກແປ້ນໃສ່ນີ້. ລົມກະຕຸກ 20 ລິດ ເຂົາກໍສັບໃຫ້ເພິ່ນເຈື່ອນລົງມາຖົມ ລອງເບິ່ງປີນີ້ຊິຢູ່ບໍ່. ຄູ່ປີນະປ້ານອັດເອົາແຕ່ທາງເທິງຫັ້ນ ຕ້ອງໄດ້ອັດເຊົ້າແລງ ເຊົ້າແລງ ນ້ຳໄຮ່ນາໄຮ່ນີ້ຈົນບໍ່ຢູ່ແຫຼະ ແຫ້ງກອງລອງກອງລອງ. ປີນີ້ທົດລອງເບິ່ງເດີ ຍາຍເຮັດແບບນີ້ ຍາຍຊິຂຸດໃສ່ມັນເຕັມຫັ້ນລະ ຍາຍກໍຊິຂຶ້ນ. ຍັງບໍ່ເຕັມ ຍັງໜ້ອຍໜຶ່ງ ມັນເມື່ອຍແຮງ ມັນຮ້ອນ ອາກາດຮ້ອນ ນັ່ງຢູ່ນີ້ເຢັນຈ້ວຍໆດອກ ຄັກແລ້ວ ຮົ່ມໄມ້ ລົມພັດມາເຢັນ ຫັນໃຈກະໂລ່ງ ແລະຍາຍຈັ່ງມັກທຳມະຊາດນະ. ມັກຢູ່ທົ່ງໄຮ່ທົ່ງນາ. ອັນນີ້ຄັນຊິເວົ້າລວມກໍທົ່ງນາເໝືອນເດີມ. ຫວ່ານເຂົ້າແລ້ວເດີ ບ່ອນໄຖບ່ອນຄາດນີ້ຫວ່ານແລ້ວແຫຼະຂອງຍາຍ. ເຂົ້າປີໄດ໋ ເຂົ້າ ນັ້ນແຫຼະ ຄັນມັນຊິໄດ້ກໍບໍ່ເຄີຍເຮັດຈັກເທື່ອນາຫວ່ານ ມາທົດລອງປີທຳອິດ. ປີກາຍນີ້ເຮັດນາຢອດ ເພິ່ນມີຈັກຢອດ ຈ້າງເຂົາເຈົ້າຢອດໃຫ້ ບໍ່ໄດ້ຫຼາຍທາງລຸ່ມນີ້ ເພາະວ່າບໍ່ມີບົດຮຽນ. ໄຮ່ນີ້ມີແຕ່ຫຍ້າ ບໍ່ໄດ້ມາເບິ່ງມັນເດ້ ຢອດແລ້ວກໍເມືອ. ອັນນີ້ຄືກັນແຫຼະນີ້ ມື້ອື່ນ ມື້ນີ້ແຫຼະເມືອຕອນແລງ ເມືອຢູ່ສະຫວັນ. ແລ້ວບັດນີ້ນະ ເຂົ້ານີ້ກໍປະໄວ້ ມັນເປັນໝາກພຸ້ນແລ້ວ ຈັ່ງມາຈອບ ຈັ່ງຊັ້ນອີກເດ້. ອັນນີ້ບໍ່ທັນຮອດຍາມເປັນໝາກດອກ ບັດມັນເຂົ້າດໍນີ້ ທາງຂຽວໆ ຂຶ້ນໄປຫາຖຽງ ຫາເຮືອນ ຍັງຊິມາຫວ່ານອີກ ຫວ່ານເຂົ້າດໍ. ຍາມເພິ່ນຫວ່ານກ້າເຂົ້າດໍເດືອນໜ້ານີ້ແຫຼະ ແລ້ວມາຫວ່ານເຂົ້າດໍ. ອັນນີ້ຫວ່ານເຂົ້າປີ ຫວ່ານສອງເທື່ອ ນານ້ອຍດຽວໜຶ່ງ ກໍເຮັດນາຍາກເດ້ເຈົ້າເອີຍ ເພາະວ່າມັນບໍ່ພຽງ ມັນສູງມັນຕ່ຳ. ທາງໂນ້ນພັດນ້ຳແຫ້ງໄວ ອັນທາງລຸ່ມນີ້ພັດນ້ຳຖ້ວມ ຄັນຍາມນ້ຳມາ ເດືອນ 9 ເດືອນ 10 ເດືອນ 8 ເດືອນ 9 ນີ້ນ້ຳຖ້ວມໄດ໋ແຖວນີ້ນະ. ແຖວຢູ່ນີ້ຖ້ວມແລ້ວນີ້ ຮອດເຄິ່ງກົກເປົ້າພີ້ແຫຼະ ຫາກລົງໄວຢູ່. ມັນບໍ່ມີຫ້ວຍເດ້ ມັນມີຮ່ອງເທົ່ານີ້ໜຶ່ງ ຮ່ອງຕື້ນໆ ນີ້ສ່ຳໄຮ່ນາໜຶ່ງເນາະ. ເອົາ ເທົ່ານີ້ກ່ອນເດີພີ່ນ້ອງເດີ.